ພີ່ນ້ອງເຫັນບໍ່? ມີຖະໜົນຫົນທາງໃຊ້ ທ່ຽວໄປງ່າຍມາງ່າຍເນາະ. ສິ່ງທີ່ຂາດບໍ່ໄດ້ກໍຄືໄຟແຍງທາງເນາະພີ່ນ້ອງເນາະ. ເຖິງວ່າຊິມີໄຟລົດຕົວເອງກໍຊ່າງເນາະພີ່ນ້ອງເນາະ, ແຕ່ວ່າເພິ່ນມີໄຟແຍງທາງໃຫ້ແບບນີ້ ໂຄດດີເລີຍເນາະພີ່ນ້ອງເນາະ. ການເດີນທາງ ທາງປ່ຽວໆ ຫຼືທາງມີໂຄ້ງເນາະ. ໂອ້ ຜົມວ່າບ້ານເພິ່ນເມືອງເພິ່ນເນາະ, ຄວາມຈະເລີນຂອງບ້ານເພິ່ນເມືອງເພິ່ນ, ການຄວບຄຸມຕ່າງໆນານາ ນຳໜ້າຫຼາຍໆປະເທດຫຼາຍແຮງພີ່ນ້ອງເອີຍ. ຜົມວ່າໄຟແຍງທາງ ຊິວ່າເພິ່ນເອີ້ນຈັ່ງໃດ? ເອີ້ນໄຟແຍງທາງເດີພີ່ນ້ອງເດີ. ໄຟແຍງທາງເພິ່ນ ທາງນີ້ເປັນທາງປ່ຽວ ປ່ຽວແຮງເນາະ, ເປັນທາງຂຶ້ນເຂົາເນາະ, ຂຶ້ນເຂົາວັງນ້ຳຂຽວ ຊິລົງໄປຊົນລະຍອງນີ້ພີ່ນ້ອງ. ຫຼາຍໆຄົນເພິ່ນກະຊິຮູ້ເນາະວ່າມັນປ່ຽວ ແລ້ວກະອຸບັດຕິເຫດເກີດຂຶ້ນເລື້ອຍໆເນາະ ບ່ອຍໆ. ຍ້ອນວ່າຫຍັງ? ຍ້ອນວ່າທາງເສັ້ນນີ້ມັນຈັ່ງໃດ? ຈັກຊິວ່າຈັ່ງໃດເນາະພີ່ນ້ອງເນາະ. ບາງຄົນເພິ່ນກໍວ່າມີອາຖອງອາຖັນຫຼາຍໆຢ່າງເນາະພີ່ນ້ອງເນາະ. ບາງຄົນກໍວ່າຂັບລົດປະໝາດ, ການທ່ຽວຖະໜົນຫົນທາງ, ການໃຊ້ຖະໜົນຫົນທາງເນາະ. ບາງຄົນກໍຄືວ່າແຫຼະພີ່ນ້ອງຄັບ, ອຸບັດຕິເຫດມັນບໍ່ແນ່ບໍ່ນອນ, ບໍ່ຮູ້ວ່າມັນຊິເກີດໃນໄລຍະເວລາຕອນໃດເນາະພີ່ນ້ອງເນາະ. ແຕ່ວ່າເຮົາກໍລະມັດລະວັງເອົາ. ແຕ່ວ່າສິ່ງສຳຄັນທີ່ເພິ່ນ ບ້ານເມືອງເພິ່ນເນາະ, ເຈົ້າໜ້າທີ່ຜູ້ນຳເພິ່ນເນາະ, ຄວາມເອົາໃຈໃສ່ ແກ້ໄຂພັດທະນາຕ່າງໆນານານີ້ຄັບ. ສິ່ງທີ່ເຫັນເນາະ ກໍຄືຄວາມເອົາໃຈໃສ່ເພິ່ນ, ຖະໜົນຫົນທາງທີ່ແບບດີແລ້ວ ຍັງມີໄຟແຍງທາງ, ເອົາຄວາມໃຈໃສ່ຂອງເພິ່ນເນາະພີ່ນ້ອງເນາະ. ສ່ຳໃດນະ ເບິ່ງຄັບ ໄຟແສ ໂອ້ໂຫ ສຸດຫູສຸດຕາເນາະ. ເຖິງວ່າອັນນີ້ບໍ່ແມ່ນຕົວເມືອງເນາະ, ຄືຫ່າງຈາກຕົວເມືອງຫຼາຍສິບໂລເນາະພີ່ນ້ອງເນາະ, 40-50 ໂລເນາະ ຈາກຕົວເມືອງໂຄລາດເນາະ. ພໍຂຶ້ນໄປນີ້ກະ 10 ກວ່າກິໂລຄັບ, ອຳເພີວັງນ້ຳຂຽວເນາະ, ຖືວ່າໄກ. ແລ້ວກະຄວາມເອົາໃຈໃສ່ຂອງເພິ່ນນີ້ ບ້ານເພິ່ນເມືອງເພິ່ນເນາະພີ່ນ້ອງເນາະ. ໂອ້ຍ ມີຖະໜົນຫົນທາງທ່ຽວສະດວກສະບາຍແລ້ວ, ອີກທີ່ຂາດບໍ່ໄດ້ເລີຍຄືໄຟແຍງທາງເນາະພີ່ນ້ອງເນາະ. ເພາະວ່າຄວາມປອດໄພ ຄວາມເຫັນຖະໜົນຫົນທາງເນາະ, ບາງທີມີສັດປ່າລົງມາຕັດໜ້າລົດ ຫຼືມີຄົນ ຫຼືຈັ່ງໃດເນາະພີ່ນ້ອງເນາະ, ສິ່ງທີ່ເຮົາບໍ່ຄາດຄິດຫັ້ນນະ. ອັນນີ້ກໍເປັນປ່າປ່ຽວໆເລີຍນີ້ເນາະພີ່ນ້ອງເນາະ, ເລີຍມາຖ່າຍເປັນທີ່ລະລຶກເກັບໄວ້ເບິ່ງເນາະພີ່ນ້ອງເນາະ, ໃຫ້ພີ່ນ້ອງທາງບ້ານເຮົາ ທາງຝັ່ງລາວເຮົາ ພໍ່ແມ່ພີ່ນ້ອງທີ່ເພິ່ນແວະມາໃຫ້ກຳລັງໃຈເບິ່ງນຳ ແລ້ວກໍທັງພໍ່ແມ່ພີ່ນ້ອງທາງຝັ່ງໄທທີ່ເພິ່ນແວະມາໃຫ້ກຳລັງໃຈບ່າວກ້ອງເນາະ, ຫຼາຍໆຄລິບ ຫຼາຍໆເທື່ອເນາະ ທີ່ເພິ່ນຍັງບໍ່ທອດບໍ່ຖິ້ມນະ. ເຖິງວ່າເຮົາຊິມາປ່ຽນແນວເຮັດ ເຖິງວ່າເຮົາຊິບໍ່ໄດ້ໄປເຮັດແນວເກົ່າແລ້ວເນາະພີ່ນ້ອງເນາະ, ເອົາຄລິບມາເລົ່າມາຫຍັງເນາະພີ່ນ້ອງເນາະ, ມັນກະຫາກິນງ່າຍໂພດເພິ່ນວ່າເນາະ, ແມ່ນຄວາມເພິ່ນເດ້ ອັນນີ້ກໍໄດ້. ອັນໜຶ່ງກະທີ່ເຮົາເຮັດໄປກໍຕ້ອງຂໍໂທດຂໍອະໄພຫຼາຍໆເນາະພີ່ນ້ອງເນາະ. ບາງທີກໍເຮົາມັນບໍ່ ບາງທີກໍໄປຖ່າຍບໍ່ໄດ້ເນາະ, ບາງທີກໍເຮົາກໍເຫັນສິ່ງທີ່ເຮົາໃກ້ໆ ແລ້ວເຮົາຈັ່ງມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ພີ່ນ້ອງຄັບ. ນີ້ຄືກາງຄືນປະມານ 2 ທຸ່ມ ທີ່ຜົມມາຖ່າຍໃນຂະນະນີ້ເນາະ. ນີ້ລົດນີ້ກໍເປັນລົດທີ່ແບບເພິ່ນສົ່ງຂອງສົ່ງຫຍັງເນາະ, ລົດພ່ວງນີ້ມາຈາກໂຄລາດເນາະ, ມາຈາກໂຄລາດແລ່ນລົງລະຍອງຊົນພຸ້ນແຫຼະຄັບ. ທາງນິຄົມພຸ້ນເນາະພີ່ນ້ອງເນາະ, ເມືອງເສດຖະກິດເນາະ ແຖວບໍ່ບອກບໍ່ວິນ. ນີ້ລົດ ໂອ້ ລົດພ່ວງລົດຫຍັງ ໂອ້ ຫຼາຍ ເສັ້ນນີ້ເນາະ ກາງຄືນນີ້ຫຼາຍແຮງ ດັງຕຶມຕຳ ຕຶມຕຳ ຕຶມຕຳ. ແຕ່ກ່ອນ ໂອ້ ຝັ່ງນັ້ນເພິ່ນກໍແກ້ໄຂຖະໜົນຫົນທາງແລ້ວແລ້ວເນາະ, ອັນທາງນັ້ນເພິ່ນກຳລັງຊິຕິດໄຟເນາະ, ເພິ່ນແກ້ໄຂໄປເລື້ອຍໆເນາະພີ່ນ້ອງເນາະ, ເພິ່ນບໍ່ຢຸດພັດທະນາ. ບ່ອນໃດທີ່ມັນຊິເຮັດໃຫ້ຄົນສະດວກສະບາຍ ສັນຈອນງ່າຍ ເພິ່ນກໍແກ້ໄຂເນາະ, ບໍ່ປະໃຫ້ຕິທ້ວງນະ ເວົ້າແລ້ວກໍໄດ້. ເພາະວ່າທຸກມື້ນີ້ເນາະ ໂລກໂຊຊຽວມັນໄວເນາະ, ຖ້າວ່າຕິທ້ວງ ຫຼືວ່າມີຄົນຖ່າຍຄລິບຖ່າຍຫຍັງລົງໃນສື່ໂຊຊຽວເນາະ ໂອ້ ໄປຮອດສະພາພຸ້ນ ເພິ່ນພາກັນແນະນຳທ່ານຜູ້ນຳເພິ່ນເນາະ ພີ່ນ້ອງເນາະ, ຜູ້ ສສ ເພິ່ນ ເພິ່ນກະເອົາໄປສະເໜີໃນສະພາ. ໂອ້ຍ ເພິ່ນກະແກ້ໄຂເລັວໄດ໋ບາງຢ່າງເນາະ ພີ່ນ້ອງ ທີ່ເຮົາເຫັນ. ໂອ້ໂຫ ລົດ ເພິ່ນໃສ່ອີ່ຫຍັງພີ່ນ້ອງຄັບ ກະດອກກະເດຍແທ້. ນີ້ໆ ພີ່ນ້ອງເອີຍ ບ້ານເພິ່ນເມືອງເພິ່ນເນາະ ຖະໜົນກໍກວ້າງຂວາງອີກ ແລ້ວກໍທ່ຽວງ່າຍ ໄປງ່າຍ. ຂໍແຄ່ຢ່າງດຽວເນາະ ເຮົາຂີ່ລົດຢ່າງລະມັດລະວັງເນາະ ການສັນຈອນທ່ຽວໄປທ່ຽວມາ ບໍ່ແມ່ນຫຍັງເດ້ ເພາະວ່າອຸບັດຕິເຫດມັນບໍ່ຄາດຄິດຢູ່ແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ເບິ່ງເອົາຊ່ອຍກັນເນາະ ທຸກຢ່າງ. ດຽວຂີ່ໄປທາງອີກຈັກໜ້ອຍເນາະພີ່ນ້ອງເນາະ ໄປເບິ່ງນຳກັນ. ປູ້ນແຫຼະຄິດວ່າ. ໂອ້ ພີ່ນ້ອງຄັບ ຖະໜົນຫົນທາງບ້ານເພິ່ນ ໄປງ່າຍມາງ່າຍ ສະດວກສະບາຍ ແລ້ວກໍຄວາມປອດໄພ ເອົາໃຈໃສ່. ໂອ້ ເສົາຟືນເສົາໄຟເພິ່ນ ປ້າຍບອກລົດ ຄວາມເລັວອີ່ຫຍັງຕ່າງໆ ເພິ່ນກໍຊັດເຈນ ສະທ້ອນແສງໃຫ້ລົດເພິ່ນເຫັນເນາະພີ່ນ້ອງເນາະ. ຜົມວ່າໂອເຄຢູ່ເດ້ ຕ່າງໆນານາ ເພາະວ່າຄົນໃຊ້ລົດໃຊ້ຖະໜົນເຂົາເຈົ້າຈະຮູ້ດີເນາະ ການໄປການມາຕ່າງໆນານາ. ເບິ່ງຫັ້ນລະພີ່ນ້ອງ ເບິ່ງທີ່ຜູ້ສຸດສາຍເນາະ. ທາງນັ້ນກໍຊິມີເຂົາເຈົ້າຂາຍເຫັດຂາຍຫຍັງເນາະ ຍາມຕອນເຊົ້າເນາະພີ່ນ້ອງເນາະ ເຂົາມາຂາຍຕອນເຊົ້າ ຂາຍເຫັດຂາຍຫຍັງກໍໄດ້. ໄຟນີ້ສຸດແລ້ວແຫຼະພີ່ນ້ອງເອີຍ ສຸດເລີຍໄຟເພິ່ນນີ້ ເພາະວ່າຄັກຢູ່ໃດ໋ເນາະ. ເບິ່ງເດີພີ່ນ້ອງເອີຍ ໂອ້ ອັນນີ້ທາງຂຶ້ນເຂົາກໍຊິມີເຫຼັກມີຫຍັງທີ່ເຂົາເຈົ້າມາກັ້ນໄວ້ ທີ່ເຂົາເຈົ້າມາກັ້ນມາຫຍັງ. ເບິ່ງເດີພີ່ນ້ອງ ອັນນີ້ແຮ່ງປ່ຽວຫົນທາງເນາະ ນີ້ ປ່ຽວຫຼາຍນີ້ ມານີ້ພີ່ນ້ອງເອີຍ ເບິ່ງເດີ. ແຕ່ວ່າມີຟືນມີໄຟແນວນີ້ກໍຍັງໂອເຄເດ້ເນາະ ເບິ່ງມັນມີແຕ່ປ່າ ແຕ່ວ່າເພິ່ນກໍສ້ອມເພິ່ນກໍແປງຕະຫຼອດນະພີ່ນ້ອງເນາະ ບໍ່ໃຫ້ປະຊາຊົນຕິນະ ເຂົາເຈົ້າເຮັດນະພີ່ນ້ອງຄັບ. ໂອ້ ຄັກໆໆ. ເຫຼືອອີກປະມານກິໂລໜຶ່ງຄັບພີ່ນ້ອງຄັບ. ນີ້ຄືໄຟພີ່ນ້ອງຄັບ ນີ້ເຫັນແຕ່ຫຼັກ ເຫັນບໍ່ ຫຼັກນະ ຄືເພິ່ນເຮັດໃໝ່ເນາະພີ່ນ້ອງເນາະ ຄືເພິ່ນເຮັດໃໝ່ ເພິ່ນເພິ່ງເຮັດໃໝ່ ແກ້ໄຂໃໝ່ມື້ນີ້ເນາະພີ່ນ້ອງເນາະ. ເພິ່ງເອົາແກນເອົາຫຍັງລົງ ເອົາເສົາມາຕັ້ງ ໜ້າຊິບໍ່ດົນກະໃຊ້ໄດ້ເນາະພີ່ນ້ອງເນາະ. ຫ່າງຈາກທີ່ມັນເສຍ ອັນເກົ່າ ມັນຊິຕໍ່ກັນ ມັນກິໂລໜຶ່ງແຫຼະພີ່ນ້ອງ ປະມານກິໂລໜຶ່ງນີ້ ທີ່ແບບທີ່ຍັງມືດຢູ່ເນາະ ເພາະວ່າຫຼາຍໆຄົນ ແຕ່ວ່າມັນກໍເປັນທາງຕົງເນາະພີ່ນ້ອງເນາະ ມັນກໍຊິບໍ່ສ່ຽງທີ່ຈະເກີດອຸບັດຕິເຫດໄດ້ງ່າຍດອກ. ແຕ່ວ່າສິ່ງທີ່ສຳຄັນທີ່ເພິ່ນເອົາໃຈໃສ່ຈິງໆ ກໍຄືມັນມີໂຄ້ງຂຶ້ນໂນນ ຂຶ້ນເຂົາເນາະພີ່ນ້ອງເນາະ ຂຶ້ນເຂົາແລ້ວມີໂຄ້ງຊອກແວກຊອກແວກຫັ້ນນະເນາະ ແລ້ວເຮົາກໍຂີ່ແຫຼະ ຢ່າງລະມັດລະວັງແຫຼະເນາະພີ່ນ້ອງເນາະ ຄວາມເລັວຕ່າງໆນານາ ເບິ່ງປ້າຍເພິ່ນບອກແດ່ເດີເນາະ ບໍ່ແມ່ນວ່າປ້າຍເພິ່ນບອກລົດຄວາມເລັວແຮງ ຢຽບໃສ່ ຢຽບໃສ່ເນາະ ບໍ່ຢຽບໃສ່ຈັ່ງໃດເນາະ ຂຶ້ນເຂົາເນາະພີ່ນ້ອງ ມັນຕ້ອງຢຽບໃສ່ຄືວ່າແຫຼະເນາະ. ນີ້ພີ່ນ້ອງຄັບ ອັນນີ້ກໍເປັນສູນວິໄຈສະແກລາດເນາະ ຂຶ້ນໄປພຸ້ນກໍເປັນວັງນ້ຳຂຽວ ອຳເພີວັງນ້ຳຂຽວ ເຂົ້າໄປທາງນີ້ກໍເປັນປາກໂຄລາດເນາະພີ່ນ້ອງເນາະ ຖະໜົນ 304 ເນາະ ແຕ່ວ່າຖະໜົນບ້ານເພິ່ນນີ້ບໍ່ມີຫຼຸມມີບໍ່ນະ ເຂດແຖວນີ້ນະ ບໍ່ມີຫຼຸມມີບໍ່ເນາະ ເພາະວ່າເພິ່ນກໍພາກັນແກ້ໄຂຕະຫຼອດເນາະພີ່ນ້ອງເນາະ ບໍ່ປ່ອຍໃຫ້ແບບວ່າມັນສຶກຫຼໍ ຈັ່ງມາແກ້ມາໄຂຈັ່ງໃດເນາະ ແຕ່ວ່າມັນຮອດຄົບຂວບທີ່ກຳນົດໄວ້ ທີ່ມັນຕ້ອງໄດ້ເຮັດ ຕ້ອງໄດ້ແປງ ແລ້ວເຂົາເຈົ້າກໍພາກັນມາເຮັດເນາະພີ່ນ້ອງເນາະ ສຸດຍອດເລີຍ ບໍ່ແມ່ນວ່າຍ້ອງເດ້ ສິ່ງທີ່ເຮົາເຫັນ ທີ່ເຮົາເວົ້າໄປ ບໍ່ແມ່ນວ່າຈັ່ງໃດ ໄປອວຍໄປຫຍັງເພິ່ນດອກ ສິ່ງທີ່ເຮົາເຫັນຈິງໆເນາະພີ່ນ້ອງເນາະ ເຮົາກໍຢາກແນະນຳ ເວົ້າຕາມຄວາມເປັນຈິງທີ່ເຮົາເຫັນເນາະພີ່ນ້ອງເນາະ. ເອົາ ພີ່ນ້ອງຄັບ ກໍປະມານນີ້ເດີ ຄ່ຳເລີຍ 2 ທຸ່ມກວ່າແລ້ວເນາະພີ່ນ້ອງເນາະ. ເອົາ ຂອບຄຸນຫຼາຍໆທີ່ໃຫ້ການຕິດຕາມຮັບຊົມບ່າວກ້ອງເດີພີ່ນ້ອງຄັບ.